ຊິດະແມ່ນສູນພັດທະນາສະໝອງເດັກກ່ອນໄວຮຽນທີ່ເນັ້ນໜັກການພັດທະນາສະໝອງເດັກຢ່າງຕໍ່ເນື່ອງ ແລະ ມີປະສິດທິພາບ. ຫຼັກສູດຊິຊິດະລິເລີ່ມຢູ່ທີ່ປະເທດຍີ່ປຸ່ນໃນປີ 1958 ໂດຍຜູ້ຊ່ຽວຊານທາງດ້ານການພັດທະນາສະໝອງເດັກ ທ່ານສາດສະດາຈານ ດຣ. ມາໂກໂຕະ ຊິຊິດະ ທີ່ເພິ່ນໄດ້ເຮັດການຄົ້ນຄວ້າວິໄຈມາຫຼາຍກວ່າ 50 ປີ. ທ່ານຊິຊິດະໄດ້ຄົ້ນພົບວ່າ ຖ້າຝຶກສະໝອງທັງສອງຂ້າງ ຄືເບື້ອງຂວາ ແລະ ເບື້ອງຊ້າຍ ໃຫ້ໃຊ້ວຽກພ້ອມກັນ ແລະ ດຸ່ນດ່ຽງແລ້ວ, ມະນຸດຄົນນັ້ນຈະສາມາດດຶງເອົາຄວາມສາມາດພິເສດ ແລະ ສັກກະຍະພາບທີ່ເຊື່ອງຊ້ອນຢູ່ໃນໂຕຂອງເຂົາເຈົ້າອອກມາໃຊ້ໄດ້, ໂດຍສະເພາະແມ່ນການຝຶກສະໝອງຕັ້ງແຕ່ຢູ່ໃນທ້ອງຂອງແມ່ຈົນຮອດອາຍຸ 6 ປີ, ເພາະວ່າຊ່ວງນີ້ຈະເປັນຊ່ວງທີ່ສະໝອງສາມາດເປີດຮັບຂໍ້ມູນຢ່າງບໍ່ມີຂີດຈຳກັດ. ປັດຈຸບັນ ຊິຊິດະໄດ້ຂະຫຍາຍສາຂາໄປຫຼາຍກວ່າ 300 ສາຂາໃນ 17 ປະເທດທົ່ວໂລກ ເຊັ່ນ ຍີ່ປຸ່ນ, ຈີນ, ເກົາຫຼີໃຕ້, ອັງກິດ, ອົດສະຕາລີ, ໄທ, ຫວຽດນາມ, ກຳປູເຈຍ, ມຽນມາ ແລະ ອີກຫຼາຍໆປະເທດ ລວມທັງປະເທດລາວເຮົາ. ຫຼັກສູດຊິຊິດະຈະຝຶກໃຫ້ເດັກໄດ້ບໍລິຫານສະໝອງທັງສອງຂ້າງໄປພ້ອມໆກັນ ໂດຍຜ່ານການຮຽນຮູ້ຫຼາຍກວ່າ 20 ກິດຈະກຳໃນຫ້ອງຮຽນ ພາຍໃນເວລາ 1 ຊົ່ວໂມງ. ນອກຈາກນີ້, ພວກເຮົາຍັງເນັ້ນການຮຽນແບບມີຄວາມສຸກ, ການຮຽນແບບເບີກບານມ່ວນຊື່ນ. ເດັກຈະໄດ້ສຳຜັດ ແລະ ນຳໃຊ້ອຸປະກອນທີ່ມີຄຸນນະພາບຈາກປະເທດຍີ່ປຸ່ນຫຼາຍກວ່າ 15 ຊຸດ ແລະ ພວກເຮົາຍັງມີອຸປະກອນທີ່ປະດິດດ້ວຍມື ໂດຍອີງຕາມຫຼັກສູດຈາກຊິຊິດະຍີ່ປຸ່ນ. ເພື່ອຍົກໃຫ້ເຫັນພາບຫຼາຍຂຶ້ນ, ກິດຈະກຳທີ່ຊ່ວຍເສີມສ້າງການຮຽນຮູ້ຂອງສະໝອງເບື້ອງຂວາ ຈະເປັນກິດຈະກຳທີ່ກ່ຽວກັບການຈິນຕະນາການ, ຄວາມຄິດສ້າງສັນ, ການຝຶກຄວາມຈຳ, ການປ້ອນຂໍ້ມູນແບບໄວ ໂດຍການເບິ່ງບັດຄຳ 1 ວິນາທີຕໍ່ໜຶ່ງຮູບພາບ, ເພາະວ່າສະໝອງເບື້ອງຂວາຈະເປັນສະໝອງທີ່ສາມາດຮັບຮູ້ຂໍ້ມູນໄດ້ໄວ ແລະ ໄດ້ຫຼາຍ ແລະ ສະໝອງເບື້ອງຂວາຈະຂະຫຍາຍໂຕຫຼາຍທີ່ສຸດຊ່ວງ 0 ຫາ 3 ປີ. ກິດຈະກຳທີ່ຊ່ວຍກະຕຸ້ນສະໝອງເບື້ອງຂວາທີ່ນັກຮຽນມັກເຮັດຫຼາຍທີ່ສຸດ ກໍຈະເປັນການຝຶກຄວາມຈຳໂດຍຜ່ານເລື່ອງເລົ່າ ຫຼື Link Memory. ກິດຈະກຳນີ້ຈະສາມາດຝຶກຄວາມຈຳໄລຍະຍາວໃຫ້ເດັກ. ສຳລັບສະໝອງເບື້ອງຊ້າຍຈະເປັນສະໝອງໃນການຄິດເປັນເຫດເປັນຜົນ, ຄິດຢ່າງມີຕັກກະ, ເຊິ່ງຈະກ່ຽວຂ້ອງກັບການໃຊ້ພາສາ, ການປາກ, ການເວົ້າ, ການຂຽນ, ການອ່ານ. ເດັກຈະສາມາດຮຽນຮູ້ສິ່ງຕ່າງໆຢ່າງເປັນຂັ້ນຕອນໂດຍຜ່ານສະໝອງເບື້ອງຊ້າຍ. ກິດຈະກຳທີ່ຊ່ວຍກະຕຸ້ນສະໝອງເບື້ອງຊ້າຍ ແລະ ເບື້ອງຂວາໃຫ້ເຮັດວຽກພ້ອມກັນ ທີ່ນັກຮຽນມັກເຮັດ ແລະ ເຮັດແລ້ວບໍ່ມີເບື່ອ ກໍຈະເປັນການຂີດເສັ້ນຊອກຫາທາງອອກ. ກິດຈະກຳນີ້ນອກຈາກເດັກຈະໄດ້ໃຊ້ຈິນຕະນາການແລ້ວ, ເດັກຍັງໄດ້ໃຊ້ການວິເຄາະເຫດຜົນ, ຮູ້ແກ້ໄຂບັນຫາສະເພາະໜ້າ, ຝຶກໄຫວພິບ, ຝຶກໃຫ້ເດັກມີສະມາທິສູງ ແລະ ການຈື່ຈຳເສັ້ນທາງນັ້ນເອງ. ເພື່ອເຮັດໃຫ້ການຮຽນການສອນແບບຊິຊິດະໄດ້ຮັບປະສິດທິພາບຫຼາຍທີ່ສຸດ, ພວກເຮົາຍັງໄດ້ເອົາໃຈໃສ່ຕໍ່ປັດໄຈອື່ນໆທີ່ສົ່ງຜົນຕໍ່ການຮຽນຮູ້ ເຊັ່ນ: ໜຶ່ງ, ໃນຫ້ອງຮຽນຊິຊິດະຈະມີຫຼາກຫຼາຍສຽງເພງ ເພື່ອປະກອບການຮຽນຮູ້ແບບມ່ວນຊື່ນ, ການຮຽນສີ, ການຮຽນຮູບຊົງ, ການນັບເລກ, ການບວກເລກ, ການຝຶກຄວາມຈຳ, ການໃຊ້ຈັງຫວະດົນຕີເພື່ອໃຫ້ເດັກໄດ້ເຄື່ອນໄຫວຮ່າງກາຍ, ການຮຽນພະຍັນຊະນະ, ການຖູແຂ້ວ ແລະ ເພງມ່ວນໆອີກຫຼາຍເພງ. ສອງ, ຈຳນວນນັກຮຽນຢູ່ໃນຫ້ອງຮຽນແມ່ນມີຈຳນວນທີ່ເໝາະສົມ ໂດຍບໍ່ເກີນຫົກຄົນຕໍ່ໜຶ່ງຫ້ອງຮຽນ. ສາມ, ພວກເຮົາຍັງໃຫ້ຄວາມສຳຄັນຕໍ່ການມີສ່ວນຮ່ວມຂອງພໍ່ແມ່ໃນການຮຽນຮູ້ຂອງລູກ, ໂດຍພໍ່ ຫຼື ແມ່ຈະຕ້ອງຂຶ້ນຫ້ອງຮຽນກັບລູກທຸກໆຄັ້ງ. ນີ້ກໍເປັນຈຸດດີທີ່ຈະໃຫ້ພໍ່ແມ່ໄດ້ໃຊ້ເວລາທີ່ມີຄຸນນະພາບຢູ່ກັບລູກ ແລະ ຍັງສາມາດນຳເອົາເທັກນິກໃນຫ້ອງຮຽນໄປຝຶກລູກຢູ່ບ້ານໄດ້. ສີ່, ຫຼັງເລີກຮຽນທຸກໆຄັ້ງ, ຄູຈະໃຫ້ຄຳແນະນຳ ແລະ ຄຳປຶກສາແກ່ຜູ້ປົກຄອງກ່ຽວກັບວິທີລ້ຽງລູກ. ເວົ້າລວມແລ້ວ, ເປົ້າໝາຍຂອງຊິຊິດະແມ່ນເກີດມາເພື່ອຊ່ວຍພໍ່ແມ່ຜູ້ປົກຄອງໃນການພັດທະນາສະໝອງເດັກຢ່າງຕໍ່ເນື່ອງ ແລະ ຖືກວິທີ, ເພາະເດັກທຸກຄົນລ້ວນແລ້ວແຕ່ເກີດມາພ້ອມອັດສະລິຍະທີ່ເທົ່າທຽມກັນ, ແຕກຕ່າງກັນຢູ່ບ່ອນວ່າ ສະພາບແວດລ້ອມ, ວິທີການລ້ຽງດູ, ວິທີການປ້ອນຂໍ້ມູນຂອງແຕ່ລະຄອບຄົວບໍ່ຄືກັນ. ສະນັ້ນ, ຜົນໄດ້ຮັບຂອງເດັກແຕ່ລະຄົນຈຶ່ງແຕກຕ່າງກັນ. ຈົ່ງຢ່າລືມວ່າຊ່ວງ 6 ປີທຳອິດຂອງລູກເປັນຊ່ວງນາທີທອງຂອງເດັກ, ເພາະວ່າສະໝອງຂອງເດັກຊ່ວງນີ້ຈະຂະຫຍາຍໂຕເກືອບເຖິງ 100%. ສະນັ້ນ, ຈຶ່ງຮຽກຮ້ອງໃຫ້ພໍ່ແມ່ແບ່ງເວລາຮ່ວມເຮັດກິດຈະກຳກັບລູກແບບບໍ່ມີເງື່ອນໄຂແທ້ໆ. ຢາກປ້ອນຂໍ້ມູນຫຍັງໃຫ້ລູກ, ຢາກຝຶກຫຍັງໃຫ້ລູກ, ແມ່ນຫ້າມພາດຊ່ວງນາທີທອງ 0 ຫາ 6 ປີ.